ໂອ້ຍ ໃຈຫາຍໃຈຄວ່ຳ ວ່າຈະໄປທາງໃດແລ້ວບັດນີ້. ເຂົ້າໄຮ່ກໍຈະປະມານນີ້ແຫຼະພີ່ນ້ອງ. ເດ້ ທາງຢູ່ນອກເນາະ ກິນຕາກແດດມັນຈັ່ງແຊບ. ກໍຈະເປັນລົດໄຖເນາະພີ່ນ້ອງ ນີ້ ລົດໄຖ ລົດຮອນດ້າເນາະ ລົດມືສອງ. ກໍຈະທ້າພິສູດເບິ່ງວ່າ ລົດເຮົາກໍຈະໄປເສັ້ນທາງແບບນີ້ໄດ້ບໍ່. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກໍຊິພາພີ່ນ້ອງເນາະ ໄປເອົາແຮງງານກັນອີກແລ້ວເນາະ. ຫຼັງຈາກທີ່ນຸ່ນກັບອີ່ແມ່ກໍໄປເອົາແຮງງານໄດ້ຫຼາຍມື້ເຕີບເນາະ ແລ້ວກໍຄິດວ່າ ໂອ້ຍເນາະ ໄປເອົາແຮງງານໄປແລ້ວວຽກຕົວເອງກໍບໍ່ແລ້ວເນາະ ກໍເລີຍພາກັນພັກເນາະ ພັກໄປເຮັດວຽກຂອງຕົວເອງ. ກະໄປໄຖນາແດ່ ບົກຄັນນາແດ່ ແປງຄັນນາແດ່ ແລ້ວກະບາງມື້ກະໄປເບິ່ງງົວເບິ່ງຄວາຍຕາມຮົ້ວຕາມສວນເນາະ ແລ້ວກະເຝົ້າສັດລ້ຽງແດ່ ແບ່ງກັນຜັດປ່ຽນກັນໄປເນາະ. ມື້ນີ້ກະຈະເປັນອີກໜຶ່ງມື້ເນາະ ທີ່ນຸ່ນກະຈະໄປເອົາແຮງງານຂອງພີ່ນ້ອງນຸ່ນອີກເນາະ ເພາະວ່າເຮົາກະໄຖນາແລ້ວເປັນທີ່ຮຽບຮ້ອຍເນາະ ຍັງແຕ່ຖ້າເຂົ້າກ້ານີ້ຄົບ 1 ເດືອນເນາະ ເຮົາກະຈະໄປຫຼົກເຂົ້າກ້າ ແລ້ວກະດຳນາເນາະພີ່ນ້ອງ. ແຕ່ວ່າກະຍັງບໍ່ຮອດມື້ເທື່ອເນາະ ແລ້ວກະເລີຍພາກັນໄປເອົາແຮງງານໃຫ້ມັນໄດ້ຫຼາຍເທົ່າທີ່ທຳໄດ້ຊີ້ນະ ເພາະວ່າແຕ່ລະປີນີ້ເຮົາເອົາແຮງງານນີ້ ບາງເທື່ອກະບໍ່ໄດ້ຫຼາຍຫັ້ນນະ ມັນແລ້ວອັນນັ້ນແລ້ວເນາະ. ບາງເທື່ອນີ້ ບາງປີນີ້ເຮົາແລ້ວປະມານ 5 6 ໂມງຊີ້ ກະອີ່ດູຄົນໄປຊ່ວຍເຮົາເນາະ ກະເລີຍແບບວ່າ ປີນີ້ຫັ້ນວຽກບໍ່ຫຼາຍ ກະພາກັນຜັດປ່ຽນ ພາກັນໄປເອົາແຮງງານເນາະ. ດຽວນີ້ກໍຈະໄດ້ຮອດເກືອບວ່າ 20 ຄົນແລ້ວເນາະພີ່ນ້ອງ. ແຕ່ວ່າອີ່ແມ່ວ່າກໍມື້ຫຼົກແດ່ ແລ້ວກໍມື້ດຳນາແດ່ຫັ້ນນະ ກໍເລີຍແບບໄປກໍໄປເນາະ ໄປເກືອບວ່າທຸກມື້ເນາະ. ຕອນນີ້ຄືນຸ່ນກໍຂຶ້ນມາເທິງບ້ານພີ່ນ້ອງ ນີ້ ເທິງໝູ່ບ້ານຂອງນຸ່ນເລີຍ ຈະເຫັນເປັນປ່າໄມ້ ແລ້ວກໍຝົນກໍຕົກມື້ຄືນ. ເບິ່ງເສັ້ນທາງທີ່ເຮົາຈະໄປກໍຈະປະມານນີ້ເນາະ. ມື້ນີ້ກໍນຸ່ນກໍຈະເອົາລົດຈັກຄູ່ໃຈເນາະໄປ ເພາະວ່າອັນ ຢູ່ບ່ອນເຮົາຈະປູກໝາກເດືອຍນີ້ ລົດກໍໜ້າຈະເຂົ້າເຖິງໄດ້ຫັ້ນນະ ເຮົາກໍຈະຂີ່ໄປເລື້ອຍໆເນາະ. ນີ້ສະພາບລົດຂອງເຮົາເນາະ ເຮົາຂີ່ຂຶ້ນມານີ້ໜ້ອຍດຽວເນາະ ຈາກບ້ານຂຶ້ນມາ ກໍຈະເປັນລົດໄຖເນາະພີ່ນ້ອງ. ນີ້ ລົດໄຖ ລົດຮອນດ້າເນາະ ລົດມືສອງ. ກໍຈະທ້າພິສູດເບິ່ງວ່າລົດເຮົາກໍຈະໄປເສັ້ນທາງແບບນີ້ໄດ້ບໍ່. ນີ້ຈະເປັນທາງແດງເລີຍ ນີ້ ລົດກະເປັນລົດມືສອງຄືນຸ່ນວ່າຫັ້ນແຫຼະ ເຂົາເຈົ້າຂີ່ຫຼາຍປີແລ້ວ ລົດປີ 2016 ເນາະ ດຽວນີ້ 2024 ກໍເກືອບວ່າ 10 ປາຍປີແລ້ວ ຂີ່ລົດຄັນນີ້ນະ ເຂົາເຈົ້າຂີ່ແລ້ວ ແລ້ວກໍເຮົາຊື້ຕໍ່ ເຮົາກໍຂີ່ອີກເນາະ. ດຽວຊິພາພີ່ນ້ອງເດີນທາງໄປ ກໍເສັ້ນທາງກໍຈະເປັນແບບນີ້ເລີຍພີ່ນ້ອງ. ນີ້ເນາະ ເສັ້ນທາງກໍຈະເປັນປະມານນີ້ ກໍຈະມີລົດຜ່ານໄປຜ່ານມາຢູ່. ນຸ່ນກໍຊິເລີ່ມອອກເດີນທາງກັນແລ້ວ. ອໍ ຍິ້ມເບັງ ຍິ້ມເບັງ. ນີ້ເຮົາກໍຈະຂີ່ລົດນີ້ເນາະ ລົດຮອນດ້າ ຈັກຮອນດ້າເລີຍເດ້ນີ້ ຂີ່ຂຶ້ນເໜືອເນາະ. ເສັ້ນທາງກໍຈະຄ່ອນຂ້າງຍາກລຳບາກເລີຍແຫຼະພີ່ນ້ອງເອີຍ. ຝົນຕົກມື້ຄືນເນາະ ຕົກໜັກເລີຍ. ອໍ ເຂົາເຈົ້າໄປ ຜູ້ໃດລຸກແຕ່ເຊົ້າ 6 ໂມງໄປນີ້ ທາງກໍຈະຍາກເນາະ ແຕ່ວ່າເຮົາໄປນີ້ກໍປະມານ 8 ໂມງເນາະ. ໂອ້ໂຫ ສະພາບເສັ້ນທາງ ນີ້ມີທາງແຍກອີກເດ້ຫັ້ນ. ໂອ້ໂຫ ເຖິງບ່ອນມີບວກແລ້ວ. ບາງຄົນວ່ານຸ່ນຂີ່ລົດໄວ ບໍ່ໄວເລີຍເນາະ ຄ່ອຍສຸດແລ້ວເດ້. ໂອ້ ໄປທາງໃດລະບັດນີ້? ໂອ້ຍ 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 ໂອ້ຍ. ສະພາບບວກ ໂອ້ຍ ໂອ້ຍ ຊິລົ້ມ ຊິລົ້ມ. ໂອ້ຍ ມື່ນໜ້ອຍໜຶ່ງເນາະ ຈະສັ່ນໜ້ອຍໜຶ່ງເດີ ມັນຈັບນະ. ບໍ່ຈັບດີຊິລົ້ມເນາະ. ເດ ເສັ້ນທາງເປັນແບບຊີ້ເລີຍພີ່ນ້ອງ. ເອີຍ ຈະລົ້ມໄໝເນຍ ກົວດ້ວຍ. ເບິ່ງເຂົາມາແຕ່ເຊົ້ານີ້ ພະລາດສະຊາຍແຖວນີ້. ດູ ໂອ້ໂຫ ທາງເນາະ. ນີ້ມັນຕົ້ນຊ່ວງກ່ອນໆເນາະ ສຳປະຫຼັງ ມັນສຳປະຫຼັງນີ້ງາມໝົດແລ້ວ ຝົນຕົກເນາະ. ໂອ້ຍ ເສັ້ນທາງເນາະ ບໍ່ຂີ່ໄປກໍໜ້າຈະຊ້າຈະຮອດພຸ້ນເນາະ ມັນກໍໄກຢູ່ ເຮົາວ່າບໍ່ໄກກໍ ແຕ່ວ່າເສັ້ນທາງລົດນີ້ເຂົ້າເຖິງ ກໍເລີຍເອົາລົດໄປເນາະ. ໂອ້ຍ ມັນຕົກມານີ້ເວນອີກເນາະ ໃຫ້ຈູງລົດກັບ. ນີ້ເຈົ້າມາຕັດຟືນຕັດໄຟ. ໂອ້ໂຫ ເສັ້ນທາງຍາກລຳບາກແຮງພີ່ນ້ອງ. ໄປທາງໃດດີລະບັດນີ້? ນີ້ ໂອ້ຍ ເສັ້ນທາງເນາະ. ໂອ້ຍ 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 ຊິລົ້ມ ໂອ້ຍ ໃຈຫາຍໃຈຄວ່ຳ ວ່າຈະໄປທາງໃດແລ້ວບັດນີ້ ເລືອກສັກທາງ. ໂອ້ຍ ເລື້ອຍໆເນາະ ເສັ້ນທາງກໍ ໂອ້ໂຫ ຈະເປັນບວກເປັນຂຸມຈັ່ງຊີ້ແຫຼະພີ່ນ້ອງ ແລ້ວກໍຍັງມີນ້ຳ ນ້ຳບວກເນາະ ຊະຊາຍ ໂອ້ຍເນາະ ເບິ່ງລົດບືນມາແຕ່ເຊົ້າເນາະ ລົດຜູ້ໃດມາເຊົ້າແລ້ວຈະເປັນແບບນີ້ໂລດເນາະ. ເຮົາມາຢາກສາຍໜ້ອຍໜຶ່ງເນາະ ປະມານ 8 ໂມງຂອງເຮົານະ. ໂອ້ໂຫ ນີ້ ແບບນີ້ເລີຍນະ ຈະໄປທາງໄຫນດີ? ໂອ້ ຄວາມເປື້ອນ ມັນຂີ່ມາຕາມທາງເນາະ ເຫັນເຂົ້າໄຮ່ເຂົາເຈົ້າງາມໆເດ້ ເຂົ້າໄຮ່ກໍຈະປະມານນີ້ແລ້ວພີ່ນ້ອງ. ເດ້ ຖ້າລົມແຮງມາກໍຄືງາມແຮງເນາະ. ອັນນີ້ເຂົ້າໄຮ່ເນາະ ເຂົາເຈົ້າປູກຢູ່ແຄມທາງ ງາມໆ ນີ້ສາລີ ປູກປະສົມຈັ່ງຊີ້ເລີຍ. ອັນນີ້ແຫຼະເຂົ້າທີ່ເຮົາກິນແຕ່ລະເທື່ອ ເຂົ້າໜຽວເນາະ ໄຮ່ເປັນຈັ່ງຊີ້ແຫຼະ. ບັນຍາກາດດີຄັກ ໄຮ່ເຂົາກວ້າງໆ ດູ ສຸດລູກຫູລູກຕາ. ຕອນນີ້ເນາະ ມາຄົບໝົດທຸກຄົນແລ້ວ ມາຄົບໝົດທຸກຄົນແລ້ວເນາະ. ມາຮອດແລ້ວກະຕ້ອງມານັ່ງພັກຜ່ອນ ເພາະວ່າຍ່າງມາໄກ. ເຈົ້າຂອງຂີ່ລົດແຕັກໆມາກ່ອນໝູ່ ຕ້ອງໄດ້ມາຫານ້ຳຫາຫຍັງເນາະ ຫາແນວຢູ່ແນວກິນຖ້າ. ກໍອັນນັ້ນເປັນພໍ່ລາວ ເປັນຜູ້ແຕ່ງກິນ. ຫຼາຍຄົນນັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ໜຶ່ງ ແລ້ວກະ 14 15 16 16 ຄົນທັງໝົດ. ນີ້ ຕູບປະມານນີ້ເລີຍ. ເຮົາຊິມາປູກໝາກເດືອຍເນາະ ມື້ນີ້ກໍໜ້າຈະປະມານສອງເປົານີ້ແຫຼະ. ເປົາໜຶ່ງເຂົາເທຢູ່ຫັ້ນເນາະ ໃສ່ຢາແລ້ວ ແລ້ວກະອີກເປົາໜຶ່ງຍັງປະຢູ່ນີ້ເນາະ. ນີ້ຫຼາຍຄົນ ຜູ້ໃດມາກ່ອນ ບາງຄົນນີ້ມັນກໍໄປລຸກຂຸດມັນຕົ້ນບໍ ເກັບຜັກເກັບໝີ່ເນາະ. ຜູ້ໃດບໍ່ມັນກໍມານັ່ງຢູ່ຕູບເນາະ. ກໍເຈົ້າຂອງກໍຈະເປັນຄົນເອົາໝາກເດືອຍໄປໃສ່ແຕ່ລະຖົງ ແລ້ວກໍພົ່ນຢາອີ່ຫຍັງຕ່າງໆຈັ່ງຊີ້ເນາະ. ເດ້ ພຸ້ນຢູ່ພຸ້ນມີໝາກມ່ວງອັນໂຕນ້ອຍໆນະ ໝາກມ່ວງປ່າ. ປີມກີ້ໄກ່ມຸງມືຮາວຫັ້ນໃນຕາພັນກັບຊຸມເບ ຕາຫວານຊຸມເບ ເອົາ ຕາຊຸມສະນະເດອະ. ເປັນຄົນຮາວຫັ້ນເນາະ ອາຍຸ 60 ປາຍປີ ປູກໝາກເດືອຍໝົດເນາະ. ເຮືອນລະສີ່ຫ້າເປົາ ສອງສາມເປົາ. ມາຮອດກະພັກຜ່ອນຕາມອັດທະຍາໄສເນາະ ແຕ່ລະຄົນກະນັ່ງລົມກັນຈັ່ງຊີ້ແຫຼະ ເມົາມວຍເຊົາຊອຍເນາະ ຄືເຮົາຢູ່ບ້ານນີ້ແຫຼະ ແລ້ວກະເຈົ້າຂອງກະຈະໄປກ່ອນເນາະ ຫຼືວ່າຈະໄປແບບຖອກໝາກເດືອຍບໍ ພົ່ນຢາຫຍັງຕ່າງໆແດ່ ເອົາໝາກເດືອຍໃສ່ຖົງຈັ່ງຊີ້ເນາະ ຈະເປັນເຈົ້າຂອງຫັ້ນແຫຼະ ຈະໃສ່ກ່ອນ. ນີ້ກະພຸ້ນ ເຈົ້າຂອງໄປກ່ອນເນາະ ໄດ້ໄປປູກກ່ອນ. ຜູ້ໃດບໍ່ແມ່ນເຈົ້າຂອງ ເຈົ້າຂອງນີ້ຢູ່ຕາມຫຼັງເດ້ ໄປມັນກໍໄປກ່ອນເລີຍ. ນີ້ຈະມີຖົງລ້ຽງປະໄວ້ຈັ່ງຊັ້ນນະ ຂອງໃຜຂອງມັນເນາະ ຊື່ຂອງຕົວເອງ ແລ້ວກະເຈົ້າຂອງຈະໃສ່ໝາກເດືອຍໃຫ້ນະ ໃສ່ໜ້ອຍໃສ່ຫຼາຍແລ້ວແຕ່ສະດວກ. ນີ້ ນັ່ງແບບລົມກັນຈັ່ງຊີ້ແຫຼະ ໃຈເຮົາ ໃຈເຮົາກັນ ສາວໃຈເຮົາ ສາວເຜົ່າຕອງເຫຼືອງ ສາວເຜົ່າຕອງເຫຼືອງ ຈະຕ້ອງໄປທຳງານແລ້ວ. ໝາກເດືອຍແຕ່ລະຖົງເດີ ເດ້ ເຂົາໃສ່ບໍ່ຫຼາຍ ໃນຖົງເຮົານີ້ ເຮົາກໍຈະເອົາໄປປູກໝາກເດືອຍ. ອັນນີ້ເຈົ້າຂອງ ແບບຂອງໃຜຂອງລາວ ຖົງຂອງໃຜຂອງລາວເນາະ ຖົງນ້ອຍຖົງໃຫຍ່ແລ້ວແຕ່. ເຮົາຈະໄປປູກໝາກເດືອຍແລ້ວເນາະທຸກຄົນ. ນີ້ໝາກເດືອຍກໍຊິເປັນໝາກເດືອຍທີ່ແບບໃສ່ຢາເນາະ ຢາປ້ອງກັນສັດຕູພືດເຂົາວ່າ. ນີ້ ເຈົ້າຂອງປູກກ່ອນໝູ່ ຄວາມມັກກໍແລ້ວແຕ່ເນາະ ປູກໜ້ອຍ ປູກຫຼາຍ ປູກຖີ່ເນາະ ມີແຕ່ເຈົ້າຂອງສັ່ງແລ້ວກໍເຮົາກໍປູກຕາມນັ້ນ. ອັນນີ້ແມ່ນເຮົາກະເອົາເອງເນາະ ວ່າເຮົາຈະປູກປະມານໃດ ປະມານໃດ. ໄທລັງມີ. ເດ້ ໃສ່ແລ້ວກໍຖົມຈັ່ງຊີ້ເນາະ ໃສ່ແລ້ວກໍຖົມ. ທຸກຄົນປູກຢ່າງຂະຫຍັນຂັນແຂງເນາະ ໃຫ້ເຂົາເຈົ້າປູກກ່ອນ ເຮົາຈຶ່ງໄປຕາມຫຼັງ. ດຽວຂໍອະນຸຍາດປູກໝາກເດືອຍກ່ອນເນາະ. ນີ້ມາຫຼາຍຄົນແລ້ວພຸ້ນ ເຮົາຈະຕໍ່ແຖວຈັ່ງຊີ້ແຫຼະ ປູກເນາະ ປູກເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ນຸ່ນ 16 ຄົນແຕ່ງກິນ 17 ຄົນທັງໝົດ. ເປັນຫຍັງຄົນໜຶ່ງເຫຼືອ 17 ຄົນ ບັກຫຼາຍນະ ໄປເອົາແຮງງານກັນຈັ່ງຊີ້ແຫຼະ. ນີ້ກໍຈະເປັນຄວາມສາມັກຄີຂອງຄົນຢູ່ໃນໝູ່ບ້ານເນາະ ເຮົາເອົາແຮງງານເຂົາ ເຂົາເອົາແຮງງານເຮົາ ຕອບໄປຕອບມາເນາະ ເຫຼືອເຊິ່ງກັນແລະກັນ. ທຸກຄົນທຳງານຢ່າງຂະຫຍັນຂັນແຂງ ແຕ່ລະຄົນມາປູກໝາກເດືອຍເຮືອນລະສອງເປົາ ສາມເປົາ ສີ່ຫ້າເປົາເນາະ ແມ່ນແຕ່ຄົນມັນ. ຜູ້ໃດມານຳຫຼັງກໍຢູ່ທາງຫຼັງເລີຍເດ້. ດຽວຂໍອະນຸຍາດປູກໝາກເດືອຍກ່ອນເນາະ. ປູກແລ້ວໆເນາະ ສອງແຖວເນາະ ແຖວຍາວໆເລີຍ. ດຽວນີ້ເຖິງເວລາຈົນສວຍແລ້ວ ພາກັນຊິກັບມາກິນເຂົ້າກິນນ້ຳແລ້ວເນາະ. ຫຼາຍຄົນກໍກັບມາແລ້ວ ທຶດໆໆ. ເຂົ້າກິນນ້ຳແລ້ວນອນ ພັກຜ່ອນຕາມອັດທະຍາໄສເນາະ. ປູກແລ້ວ ປູກແລ້ວສອງແຖວແລ້ວເນາະ. ນີ້ກຽມຫ້າງພາເຂົ້າຜູ້ແຕ່ງກິນ ຄົນມາແລ້ວກໍນີ້ຈະມາກິນມັນຕົ້ນທີ່ຫຼົກເນາະ ແລ້ວກໍມາເຜົາແບບຊີ້ ໄດ້ກິນແບບອະຮ່ອຍໆ. ເຂົາມີຄວາມສຸກໃນການໃຊ້ຊີວິດຂອງເຂົາເດ້. ນີ້ສອງພໍ່ເຖົ້າແມ່ເຖົ້າເນາະ ປູກຫ້າເປົາ ປູກໝາກເດືອຍຫ້າເປົາເນາະ ສູ້ຊົນ. ນີ້ມັນກໍບາງເທື່ອກໍເປື່ອຍ ບາງເທື່ອກໍບໍ່ເປື່ອຍ. ເອົາ ຄັນເປື່ອຍຫັ້ນນີ້ສະບາຍມາ ເປື່ອຍ ຈະລຳກິນ ກິນ ກິນແລ້ວ ບໍ່ເປື່ອຍ ມາ. ນີ້ ອັນນີ້ແມ່ນອັນເຫັດຂົນ ມາທາງນ້ອຍເລີຍ ຈະລອງເບິ່ງອີກນິດໜຶ່ງ. ຍັງມາ ຍັງ ເອົາ ຍັງ ອັນນີ້ ໂອປັກ ອັນນີ້ກໍຈານນີ້ ຍັງກຸຍຍັງຊຶງມາ ນີ້ຈະລອງກິນ. ມາເຢີ ມາເຢີ. ນີ້ ຊິກິນອັນນີ້ ບໍ່ລຳ ຮ້ອນມາກ ຢູ່ເຕົາໄຟແລ້ວອອກມາກໍຮັກທຸກຄົນ. ອະລ່ອຍ ຍັງດິບ. ອະລ່ອຍມາກ ໄປກິນເຂົ້າປະ. ນີ້ເນາະ ບໍ່ມີຜູ້ໃດຫ້າງພາເຂົ້າຢູ່ຖຽງ ນີ້ ຫ້າງຢູ່ນອກເນາະ ກິນຕາກແດດນີ້ຈັ່ງແຊບ. ນີ້ ຫຼາຍຄົນມາກິນນີ້ ພາໜຶ່ງກໍປະມານຫ້າຄົນເນາະ. ມື້ນີ້ຂອງກິນເຮົາຈະມີແຈ່ວມະເຂືອ ແລ້ວກໍອັນນີ້ຂົ້ວຊີ້ນ ແລ້ວກໍແກງຜັກປະມານນີ້. ຜູ້ໃດມັກເຄັມກໍໃສ່ເກືອແປ້ງນົວໄດ້ເພີ່ມເຕີມນະ ນີ້ແຖມ. ທຸກຄົນກໍຄືແບບ ນີ້ ອັນນີ້ເປັນຄົນສຸພາບເດ້ ນັ່ງແບບໄປວັດເດ້ ບໍ່ແມ່ນແຕ່ຄົນດຽວ ເຫັນທຸກຄົນນັ່ງ ນີ້ເນາະ ຂອງກິນກໍຈະຄືກັນນັ້ນແຫຼະ ວ່າທຸກຄົນມີຄວາມສຸກເນາະ ທຸກຄົນມີຄວາມສຸກເດ້. ດຽວມາເດີ ກິນເຂົ້ານຳກັນນະທຸກຄົນ. ນີ້ ເຮີ້ຍ ຍັງຢູ່ກະໄດ້ລວຍ ມີຄວາມສຸກໃນການໃຊ້ຊີວິດເດ້ເນາະ. ກິນເຂົ້າສວຍ ເຈົ້າຂອງບໍ່ຕ້ອງກິນເດີ ໃຫ້ຄົນມາຊ່ວຍກິນກ່ອນ ແລ້ວກໍເຈົ້າຂອງຄ່ອຍກິນຕາມຫຼັງເນາະ. 15 16 17 ຄົນເນາະ ກິນເຂົ້າສວຍມາເດີທຸກຄົນ.